ວ່າຊິເຮັດບ່ອນນອນໄກ່ໃຫ້ ຝັ່ງໄທກໍເອີ້ນເລົ້າໄກ່ເນາະ ບ່ອນພັກຜ່ອນ ເລົ້າໄກ່ແຫຼະພີ່ນ້ອງເອີຍ. ຍິ້ມເປັນແປ້ນເນາະ ຊິໄດ້ບ່ອນຢູ່ໄກ່ເລີຍ. ຄົນກໍຍັງມີບ່ອນຢູ່ເນາະ ໄກ່ກໍຕ້ອງໄດ້ມີບ່ອນຢູ່ຄືກັນແຫຼະ. ຄົນມີບ່ອນຢູ່ ເພິ່ນຍັງໄກ່ ຍັງໃໝ່ໆຢູ່ເດ້ນີ້. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ປ້າລຸງເອື້ອຍອ້າຍ ສູ່ໝ່ອງສູ່ບ່ອນເດີພີ່ນ້ອງເດີເນາະ. ມາພົບມາພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ມື້ນີ້ສີແດງ ຊິຖືກຫຼືແພງ ສີແດງໄວ້ກ່ອນພີ່ນ້ອງເອີຍ. ບໍ່ໄດ້ອ້ວນເກີນໄປພີ່ນ້ອງເນາະ ໃສ່ເສື້ອອົບຜິວແດ່ພີ່ນ້ອງເອີຍ. ໂດຍ ມາພົບມາພໍ້ບ່າວພາມີມື້ນີ້ພີ່ນ້ອງເອີຍ. ມື້ນີ້ຫາກໍອອກມາແຕ່ເຮືອນເນາະພີ່ນ້ອງເນາະ. ມື້ວານນີ້ກໍຕອບຄອມເມັນ FC ພີ່ນ້ອງເອີຍເນາະ ເກືອບ 1000 ທ່ານເດີພີ່ນ້ອງເອີຍ. ບ່າວພາມີຂໍກາບຂອບພະຄຸນພໍ່ແມ່ພີ່ນ້ອງເນາະ ເອື້ອຍອ້າຍທີ່ຢູ່ຝັ່ງໄທ ຫຼືວ່າຝັ່ງລາວເຮົາ ແລະກໍຢູ່ຕ່າງປະເທດເດີ ພໍ່ໆແມ່ໆທຸກທ່ານ ທີ່ວ່າໃຫ້ຄວາມຮັກຄວາມແພງເນາະ ໃຫ້ຄວາມເມດຕາສົງສານນັກຮ້ອງບ້ານນອກຄົນນີ້ເນາະພີ່ນ້ອງເນາະ. ນັກຮ້ອງທີ່ວ່າກຳພ້າພໍ່ແມ່ພີ່ນ້ອງເອີຍ ຢູ່ກັບຍາຍເນາະ ທີ່ວ່າໄດ້ປ່ອຍລຳແລ່ຊີວິດພາມີພີ່ນ້ອງເອີຍ. ບ່າວພາມີກໍຂໍກາບຂອບພະຄຸນຫຼາຍໆເດີເນາະ ທີ່ວ່າປັ່ນຍອດໄລ້ຍອດວິວ ຍອດແຊໃຫ້. ຕອນນີ້ກໍ 20,000 ກວ່າວິວແລ້ວພີ່ນ້ອງເອີຍ. ປ່ອຍມື້ວານນີ້ເນາະ ແລ້ວກໍເພິ່ນກໍຄອມເມັນໃຫ້ກຳລັງໃຈບ່າວພາມີເນາະ. ກໍຝາກພໍ່ແມ່ທຸກທ່ານເຂົ້າໄປປັ່ນຍອດໄລ້ຍອດວິວແດ່ເດີພີ່ນ້ອງເອີຍ. ຟັງແລ້ວກໍກົດອອກ ແລ້ວກໍເຂົ້າໃໝ່ພີ່ນ້ອງເອີຍ. ຊົ່ວໂມງໜຶ່ງ ຫຼາຍໆເທື່ອຟັງກໍໄດ້ຕື່ມກັນພີ່ນ້ອງເອີຍເນາະ. ຈັ່ງໃດບ່າວພາມີກະແຕ່ງຈາກຊີວິດຈິງ ແບບຄືຕອນເຮົາພໍ້ມາຫັ້ນນະພີ່ນ້ອງ ວ່າເລື່ອງລາວຊີວິດເຮົາຜ່ານຫຍັງມາຫຼາຍໆຢ່າງ ແລ້ວກະມາລວມຄົບເຊັບຢູ່ທີ່ລຳກ່ອນດຽວເນາະພີ່ນ້ອງເນາະ. ກະຢາກຍາວແດ່ພີ່ນ້ອງເອີຍ ກະປະມານ 9 ນາທີກວ່າເນາະ. ກະເພິ່ນກະໃຫ້ຄວາມເມດຕາສົງສານພີ່ນ້ອງເອີຍ. ບ່າວພາມີກະປາບປື້ມໃຈຫຼາຍເນາະ ດີໃຈຫຼາຍພີ່ນ້ອງເອີຍ. ຊຶ້ງທີ່ວ່າພໍ່ແມ່ພີ່ນ້ອງໃຫ້ຄວາມຕອບຮັບດີພີ່ນ້ອງເນາະ ແລ້ວກະໃຫ້ຄວາມຮັກຄວາມແພງ. ອ່ານຄອມເມັນໄປແລ້ວກະຍິ້ມໄປພີ່ນ້ອງ ມີແຮງຜັກດັນສູ້ຕໍ່ເນາະ. ມື້ນີ້ບ່າວພາມີກໍອອກມາວຽກງານຄືເກົ່າເດີພີ່ນ້ອງເອີຍ ທາງຄອບຄົວນ້ອງນາງເນາະ. ພໍດີວ່າບ່າວພາມີໄດ້ຮັບເປັນສະພານບຸນເນາະ ຈາກແມ່ໃຈດີຢູ່ຕ່າງປະເທດ ທ່ານເກົ່າທ່ານເດີມເນາະພີ່ນ້ອງເນາະ. ເພິ່ນບໍ່ປະສົງອອກຊື່ອອກນາມ ເພິ່ນໃຫ້ບ່າວພາມີຊື້ສັງກະສີເນາະພີ່ນ້ອງເນາະ ແລ້ວກະຝາກະຈາດແດ່ ແລ້ວກະທໍ່ນ້ຳແດ່ພີ່ນ້ອງເອີຍ ມາໃຫ້ທາງຄອບຄົວຂອງນ້ອງນາງພີ່ນ້ອງເອີຍ. ແມ່ເພິ່ນວ່າຊິເຮັດເລົ້າໄກ່ໃຫ້ນ້ອງນາງເພິ່ນພີ່ນ້ອງເອີຍ ກະສະໜັບສະໜູນນ້ອງນາງ ເພາະວ່າລາວລ້ຽງໄກ່ ແລ້ວກະແມ່ເພິ່ນຊິເຮັດບ່ອນຢູ່ບ່ອນນອນໃຫ້ໄກ່ແດ່ເພິ່ນວ່າເນາະ. ພໍໄດ້ເພິ່ນຍັບຍ້າຍມາແຕ່ບ່ອນຢູ່ບ່ອນເກົ່າເພິ່ນພີ່ນ້ອງເອີຍ. ຈັ່ງໃດກໍຝາກເປັນກຳລັງໃຈໃຫ້ລູກຊາຍເນາະ ຫຼືວ່ານ້ອງຊາຍ ຫຼືວ່າຫຼານຊາຍຄົນນີ້ແດ່ເດີພີ່ນ້ອງເອີຍ. ໂດຍ ປະ ຈັ່ງໃດເຮົາກໍຊິເຂົ້າໄປມອບຝາກະຈາດ ແລ້ວກໍສັງກະສີ ແລ້ວກໍທໍ່ໃຫ້ນ້ອງນາງເພິ່ນນຳກັນພີ່ນ້ອງເອີຍ. ພໍດີບ່າວພາມີຈ້າງລົດເພິ່ນມາຄືເກົ່າເນາະ. ໄປພີ່ນ້ອງເອີຍເນາະ ດຽວເຂົ້າໄປຫານ້ອງນາງເພິ່ນກ່ອນ. ພໍດີວ່າຊ່າງເພິ່ນເນາະ ບ່າວພາມີກໍຊື້ຕະປູອີ່ຫຍັງມາແດ່ພີ່ນ້ອງເອີຍ ຫຼາຍຢ່າງຢູ່. ມາລຸງພຸງພົວພີ່ນ້ອງເອີຍ ກວ່າຊິລົງແຕ່ເຮືອນແຕ່ລະມື້ເນາະ ເພາະວ່າໃສ່ຂາກ້ອງໄດ້ ມືນີ້ກໍຄາພີ່ນ້ອງເອີຍ. ບ່າວພາມີຊື້ນ້ຳໃນເນາະມາໃຫ້ຜູ້ ຫິ້ວຈົນເຊພີ່ນ້ອງເອີຍ. ຫຼາຍຢ່າງຢູ່ເນາະ ຊື້ມາໃຫ້ລາວ. ພໍດີຊ່າງເພິ່ນວ່າຊິມາເຄັ່ງນາງພີ່ນ້ອງເອີຍເນາະ ແລ້ວເພິ່ນ ບ່າວພາມີຊື້ບານພັບແດ່ມາໃຫ້ເພິ່ນ ເພິ່ນວ່າຊິໃສ່ຮົ້ວນີ້ແຫຼະພີ່ນ້ອງ ດ້ານໜ້າເນາະ ໃສ່ຮົ້ວດ້ານໜ້ານີ້ແຫຼະ. ໂທ້ ຊື້ຜ້າກະຈາດມາໃຫ້. ສະບາຍດີນ້ອງນາງເດີ. ສະບາຍດີນ້ອງຝົນ. ໃສນ້ອງມຸກ ຢູ່ໃສນ້ອງມຸກ? ສະບາຍ. ໂດຍ ເປັນຫຍັງ ເປັນໄຂ້ບໍ່? ໂດຍ. ປາໂທ້ ເຂົ້າທຸ່ມແລະຮາກ ຮາກ. ໂອ້ ໂດຍ ແມ່ສະບາຍດີ. ໂດຍ ສະບາຍດີ. ທາງລຸງວອນສະບາຍດີ. ໂດຍ ອີຫຼ້າ ມື້ນີ້ນ້າບ່າວຊື້ຝາກະຈາດກັບສັງກະສີມາໃຫ້ເດີ. ໂດຍ. ໂດຍ ແລະກະທໍ່ນ້ຳພ້ອມ. ດີໃຈຢູ່ບໍ່? ດີໃຈ. ບໍ່ແມ່ນລຸງວອນລືມເອົາຂຶ້ນມາບໍ່? ເອີ ເຊົ້ານີ້ກໍເອົາຢູ່. ທາງແມ່ໃຈດີເພິ່ນວ່າຊິເຮັດບ່ອນນອນໄກ່ໃຫ້. ໂດຍ. ຝັ່ງໄທກໍເອີ້ນເລົ້າໄກ່ເນາະ ບ່ອນພັກຜ່ອນ ເລົ້າໄກ່ແຫຼະພີ່ນ້ອງເອີຍ. ດີໃຈຢູ່ບໍ່? ດີໃຈ ໂດດກະດອງກະແດງ. ເອີ ວ່າຢູ່ເຫັນລົດອັນ ພໍອັນນີ້ເຂົ້າມາ ມີຫຍັງອີກແລ້ວ. ມີລຸ້ນບໍ່ ຄັນເຫັນລົດລຸງວອນມາເລີຍ? ມີລຸ້ນເລີຍ. ໂດຍ. ວ່າຕອນແລກນ້ອງຄິດວ່າ ອ້າວ ມາສົ່ງນ້ຳບໍ່ວະ ແຕ່ບໍ່ໄດ້ສັງເກດເບິ່ງຢູ່ເທິງ ໄດ້ແນມແຕ່ທາງໜ້າ. ໂອ້ ເພາະວ່າມື້ເຊົ້ານີ້ຂໍນ້ຳນຳສາວແຫຼມຫັ້ນນະ. ໂດຍ. ໂດຍ. ແລະນ້າບ່າວຊື້ຊາຍມາ 25 ແມັດ ແມ່ເພິ່ນນັ້ນແຫຼະໃຫ້ຊື້ມາ. ໂດຍ. ໂດຍ. ເຂົ້າໂຮມກ່ອນກໍໄດ້. ເອີ ເນາະ ເບິ່ງ ດຽວອັນນີ້ກ່ອນເນາະ. ໄດ້ຕັ້ງສັນຫົວ ຊື້ອີ່ຫຍັງຫຼາຍຢ່າງຢູ່ພີ່ນ້ອງເອີຍ ໄປຫາຫ້ອຍໄວ້ກ່ອນ. ໂດຍ ຮັກສາເດີອີຫຼ້າ ຮັກສາແມວເດີ. ນ້ຳພາກັນແບ່ງກັນກິນເດີ. ຮັກສາແມວ. ມື້ນີ້ຢ່າແປກເດີພີ່ນ້ອງເດີ ບໍ່ແມ່ນຂ້ອຍໄປປະສົມປູນໃດ ຂ້ອຍອົບຜິວຂ້ອຍແດ່ມື້ນີ້. ດຽວມາປະສົມປູນ. ບໍ່ແລ້ວ ເຮົາໃສ່ ຄືຄົນງານປະສົມປູນແທ້. ໂດຍ. ອັນນີ້ໄປໃຫ້ແມ່ແຫຼມນະລູກເດີ ພໍດີວ່າເງິນທາງແມ່ເພິ່ນນັ້ນແຫຼະພີ່ນ້ອງເອີຍເນາະ ກະໄປໃຫ້ແມ່ແຫຼມຕົວນີ້. ອັນນີ້ຢາກກິນເອື້ອຍນາງເດີ ອັນນີ້ຂອງບ່າວພາມີ ອັນນີ້ ປະໄວ້ນີ້ກ່ອນເນາະ. ໄວ້ຊິໄປຫອຍຊິ. ບໍ່ມີໝົດລະວ່າເນາະ ຄາບດຽວ. ເອີ ຄາບດຽວບໍ່ມີໝົດດອກ ໝົດມັນກໍມີແມ່. ມື້ນີ້ ປາກະຈາດ ເອົາລົງກັບພໍ່ລຸງໄດ້ບໍ່ອີຫຼ້າ? ມີແຕ່ຮອດຫັ້ນແຫຼະ ບໍ່ ປາລົງດິນກ່ອນ. ເອີ ອ້ອມເລົ້າໄກ່ນ້ອງນາງພີ່ນ້ອງ. ແມ່ນ ແມ່ນ. ເຂົາເຈົ້າເຮັດໃໝ່ໆ ແລ້ວຍັງຂຽວຢູ່ເນາະ. ມາ ມາ. ໄດ້ຢູ່ບໍ່? ເອີ ຫຍັບອອກກໍໄດ້ອີຫຼ້າ ເພາະວ່າອັນຢ້ານອັນນະ ຜູ້ໄປໄວ້ຢູ່ພຸ້ນກໍໄດ້. ນອກກ່ອນກໍໄດ້ ເອົາແຍກຊິເຮັດ ອັນນີ້ແຍກຊິອອກ. ໂດຍ. ຍິ້ມເປັນໆເນາະ ໄດ້ ຊິໄດ້ບ່ອນຢູ່ໄກ່ເລີຍ. ຄົນກໍຍັງມີບ່ອນຢູ່ເນາະ ໄກ່ກໍຕ້ອງໄດ້ມີບ່ອນຢູ່ຄືກັນແຫຼະ. ຄົນມີບ່ອນຢູ່ເພິ່ນຍັງໄກ່. ແຜ່ນໜຶ່ງ 80 ພັນ ພີ່ນ້ອງເອີຍ. ຄົນຍັງມີບ່ອນນອນເນາະ ໄກ່ກໍຕ້ອງມີຄືກັນແຫຼະ. ຍັງໃໝ່ໆຢູ່ເດ້ນີ້. ໂດຍ ຂອບໃຈຄືກັນເນາະ. ຂອບໃຈບໍ່? ຂອບບຸນຂອບຄຸນແມ່ເນາະ ພໍດີວ່າຊື້ນ້ຳມາກິນພີ່ນ້ອງເອີຍ ອາກາດມັນຮ້ອນຫຼາຍ. ເມື່ອວານນີ້ບໍ່ໄດ້ມາຫານ້ອງນາງເບິດມື້. ວ່າຢູ່ວ່າບໍ່ມີໄປໃສເນາະ. ໂອ້ ວ່າພີ່ນ້ອງຄືຊິຄິດຮອດນ້ອງນາງພີ່ນ້ອງເອີຍ. ຢູ່ເຮືອນແດ່ ວານນີ້ຊັກເຄື່ອງຊັກຂອງກໍເລີຍບໍ່ໄດ້ມາ. ແດດປ່ຽງໆຢູ່ເນາະ ມື້ນີ້ເລີຍຫາໝວກໃສ່ພີ່ນ້ອງເອີຍ ເບິ່ງ. ມື້ນີ້ບ່າວພາມີໃສ່ໝວກເດີພີ່ນ້ອງ ຈັກວ່າຝົນຕົກບໍ່ ຈັກວ່າໃສ່ໝວກມື້ນີ້ເນາະ. ເອີ ມັນຕົກແດ່. ແຕ່ລະມື້ບໍ່ເຫັນໃສ່ໝວກໃສ່ກຸບວ່າພີ່ນ້ອງວ່າ. ໂອ້ຍ ໄດ້ບໍ່? ແລ້ວກໍຍັງສັງກະສີລະ. ສັງກະສີພີ່ນ້ອງເອີຍ ນີ້ 10 ແຜ່ນເນາະ 10 ຟຸດ. ດຽວຊິເອົາເງິນໃຫ້ລຸງເພິ່ນກ່ອນ. ອັນນ່າທໍ່ນ້ຳບໍ່ນ້ອງນາງ? ດຽວເຂົ້າໄວ້ໃນກໍໄດ້ ທໍ່ນ້ຳຫັ້ນເນາະ. ເອີ ໄວ້ໃນ ໂດຍ ເອົາອອກມາ ມັນຈະງ່າຍ ຢ່າເອົາ ເນາະ ດຽວອັນ ຊິໃຫ້ນ້ອງນາງເອົາເງິນໃຫ້ລຸງເພິ່ນກ່ອນຫັ້ນລະ. ໂດຍ ໂດຍ ຂອບໃຈຫຼາຍໆລຸງ. ເອີ ໂດຍ ຄັບໄດ້ບັດນີ້ໄດ ໂດຍ ໂດຍ ຂອບໃຈຫຼາຍໆ. ເອີ ພີ່ນ້ອງເອີຍ ໃຫ້ລຸງເພິ່ນ 100,000. ມານັບເບິ່ງດູນ້ອງນາງ ຮອດຢູ່ບໍ່ຜັກກະຈາດ ຫາບໍ່ແມ່ນ ຈັກແຖນ ລອດອອກໃນທາງບໍ່? ເບິ່ງດູ ບໍ່ ບໍ່ມີສັ່ງຈັກແຜ່ນ. ອ້າຍສັ່ງຫົກແຜ່ນ. 480,000 ພີ່ນ້ອງເອີຍ ແຜ່ນໜຶ່ງ. ຄົບຈ້ະ. ຄົບບໍ່? ຄົບແລ້ວຫ້າມເລີກເດີ. ໂອເຄ ເອົາເລີຍ. ໂດຍ ສັງກະສີ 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 10 ແຜ່ນເນາະ. ໄດ້ກັບເສົາ. ໂດຍ ໃກ້ຊິມີບ່ອນນອນແລ້ວ. ໃກ້ຊິໄດ້ມີບ່ອນນອນແລ້ວບາດນີ້. ຊິໄດ້ອັນ ທາງແມ່ເພິ່ນວ່າຊິຫາຊ່າງລາວຫັ້ນແລ້ວມາເຮັດໃຫ້ວ່າ. ໂດຍ ອັນ ບໍ່ໄດ້ໂທຫາເພິ່ນເນາະ. ຍັງບໍ່ໄດ້ໂທເດ້ ຈັກໜ້ອຍເຮົາໂທ ເພາະວ່າເຮົາໂທຖາມເລື່ອງບານພັບແລ້ວ. ໂດຍ ບານພັບທີ່ວ່າອັນມີຜູ້ໃຫຍ່ສອງທ່ານຫັ້ນແຫຼະເນາະ. ອັນນີ້ກໍຄືແມ່ໃຈດີເພິ່ນກໍໃຫ້ຊື້ສັງກະສີ ຝາກະຈາດ ໂດຍ ແລ້ວກໍທໍ່ເນາະ ແລ້ວກໍພໍ່ໃຈດີ ເພິ່ນກໍໃຫ້ ພໍ່ໃຈດີທ່ານທີ່ກ່ອນຫັ້ນເດ້ອີ່ຫຼ້າ ໂດຍ ຜູ້ເພິ່ນໃຫ້ນ້າບ່າວຊື້ອີ່ຫຍັງ ຊື້ຕາໜ່າງເນາະ ມາໃຫ້ເຈົ້າຫັ້ນແຫຼະ. ໂດຍ ໄປເຂົ້າໄປໃນເພິ່ນກ່ອນເນາະ. ທໍ່ນີ້ 25 ແມັດ ພີ່ນ້ອງເອີຍ. ແມ່ເພິ່ນວ່າ ໂອ້ຍ ເອົາໄປໃຫ້ ຊື້ໄປໃຫ້ນ້ອງນາງນີ້ເດີລູກເອີຍ ເພິ່ນວ່າ. ງາມຂະໜາດ. ອັນຝາກະຈາດນີ້ຢູ່ໃສ່ນີ້ແຜ່ນໜຶ່ງເນາະ ແລ້ວໃຫ້ຊ່າງເພິ່ນໃສ່ໃຫ້. ໂດຍ ບ່ອນເຈົ້າຢືນນີ້ແຫຼະ. ໂດຍ ເພາະວ່າກາງຄືນຈຸເຈົ້າເອົານີ້ຂັງເອົາບໍ່ລະ? ແມ່ນ ເອົາອັນນີ້ຂັງ ເອົາອັນນີ້ລົງແລ້ວກະນອນ. ໂດຍ ນີ້ຂຶ້ນມັນຮ້ອນ ກາງເວັນເລີຍຮື້ຂຶ້ນເນາະ ຊົ່ວຄາວ. ໂດຍ ມີຕະປູແດ່ເນາະ ຕະປູອັນ ຕອກອັນນັ້ນນະ. ໂດຍ ຕະປູແຫວນ ເປັນຕະປູນ້ອຍ ເພິ່ນກໍເອົາຕື່ມ. ໂດຍ ຕະປູແປດ ແລ້ວກໍຕະປູຫົກແມ່ນບໍ່? ເບິ່ງດູບານພັບເພິ່ນເອົາໃຫ້ເຮົາຢູ່ບໍ່? ເອົາໃຫ້ຫັ້ນເດ້. ບານພັບຫົກອັນ ຊ່າງຫັ້ນແຫຼະ ເພິ່ນໂທຖາມຊ່າງ. ບານພັບຮົ້ວນອກ. ແມ່ນ ປະຕູຮົ້ວ. ແມ່ນແຫຼະ. ຄັນຊິລືມກໍລືມຫູຊ້າງເດີ. ລືມຫູຊ້າງ ໂດຍ ແມ່ນລະບໍ່ເຫັນເດ້ນີ້. ໂດຍ ລືມຊື້ມາ ເຮົາໄປຊື້ໃນບ້ານທາດນີ້ກໍໄດ້. ບໍ່ລຸງພຸງພົວລູກກໍເລີຍຈັກນ້ຳຈັກໃນ. ຕຳຫຼັງ ເອົາມາໃຫ້ທາງນາງນະແມ່ຫັ້ນເດ້. ຊື້ມາຝາກ ກິນແມ່ລະນະ ບ່າວຊື້ມາໃຫ້. ຂອບໃຈເດີ. ອາກາດຮ້ອນ ແບ່ງກັນລູກ. ເຈົ້າກິນໄດ້ຢູ່ບໍ່? ເປັນໄຂ້ບໍ່ເບິ່ງ? ບໍ່ໃຫ້ກິນດອກ. ອັນໄຂ້ຄືນີ້ກໍໄຂ້. ໜ້າຊີດເບິດພີ່ນ້ອງເອີຍ. ໄຂ້ແຕ່ວ່າ ຕິດສະແຕມເນາະມື້ນີ້ເນາະ. ບໍ່ໄດ້ໄປໂຮງຮຽນເດ້ ເຮັດໄດ້. ໄປໂຮງຮຽນກໍຮາກຢູ່ໂຮງຮຽນພຸ້ນ. ອາກາດມັນຮ້ອນເດ້. ມັນຮ້ອນຫຼາຍ. ອາກາດມັນຮ້ອນຫຼາຍ. ນ້ຳຝົນບໍ່ໄດ້ເປັນໄຂ້ບໍ່? ພີ່ມານັ່ງໃກ້ຍ່າເບິ່ງດູນະ ບ່າວຊິຖາມນີ້. ມານັ່ງໃກ້ຍ່າເບິ່ງດູ. ໂອ້ ມັນຊິເກີດອັນນີ້. ປິ່ນມານະ ບ່າວຊິຖາມ. ໄດ້ເບິ່ງໂຕເອງແລ້ວບໍ່? ສະແດງເປັນແນວໃດ? ສະແດງດີຢູ່ບໍ່? ຈັກເປີເຊັນ ໃຫ້ຄວາມຄາດໝາຍໂຕເອງນີ້? 10 ເປີເຊັນ. ເອົ້າ 90 ໄປໃສເລີຍ? ໃກ້ ຄືບໍ່ຮອດ 100 ຈັກເທື່ອຕິ ບໍ່ຮອດ 100 ນີ້. ບໍ່ອີ່ຫຼ້າ 90 ນີ້ຍັງບໍ່ພ້ອມແມ່ນບໍ່? ເບິ່ງໄປເບິ່ງມາຜູ້ຕິດຕາມເຈົ້າຂຶ້ນ. ເອົ້າ ເບິ່ງໄປເບິ່ງມາຜູ້ຕິດຕາມບ່າວພາມີຂຶ້ນ. ໂອ້ຍ ວານນີ້ແມ່ແຫຼມເປີດໃຫ້ເບິ່ງເບິດມື້ບໍ່? ເປີດເອງກໍເປັນ. ໂດຍ ວ້າ ພີ່ນ້ອງເອີຍ ເກັ່ງອີ່ຫຼີ. ເມື່ອວານນີ້ແມ່ແຫຼມກໍປັ່ນວິວໃຫ້ບ່າວພາມີເບິດມື້ ພີ່ນ້ອງເອີຍ. ເບິ່ງເຈົ້າຂອງນະ ບ່າວເບິ່ງຍາມໃດຄືວ່າໃຫ້ຍາມນັ້ນ. ອີ່ຕົນເຈົ້າຂອງເນາະ. ສະແດງໃຫ້ບ່າວພາມີ ຕອນໄປເປັນສອງໂຮງຮຽນຫັ້ນແຫຼະ. ຂ້ອຍເນາະ ຂ້ອຍຕອນໄປສອງໂຮງຮຽນນະ. ບໍ່ໄດ້ເຂົ້າໂຮງຮຽນນຳໝູ່ ລະຄິດໃສ່ອັນຫຼານເຈົ້າຂອງຫັ້ນນະ. ໂດຍ ມັນບໍ່ມີອັນນັ້ນ ອັນນີ້ກໍຮຽນກໍບໍ່ຈົບ ອັນນີ້ກໍໄດ້ເຄິ່ງໆກາງໆ ລະກະ ໂດຍ ອອກຫັ້ນນະ ແບບນີ້. ແມ່ນແຫຼະເນາະ ເຮັດຈັ່ງໃດ ຊີວິດຜ່ານມາແລ້ວ ຕໍ່ໄປເຮົາກໍຈະໄດ້ດີຂຶ້ນເນາະຝົນເນາະ. ເພາະວ່າແຕ່ນ້ອງຝົນ ພີ່ນ້ອງ ບ່າວພາມີກະພາວະນາໃຫ້ຕົວເອງດີຂຶ້ນກວ່າເກົ່າເນາະ ຊິປ່ຽນແປງໃຫ້ມັນດີຂຶ້ນ ສູ້ຫັ້ນນະ. ເບິ່ງພີ່ນ້ອງເອີຍ ໄກ່ຍ້າຍມາແລ້ວບໍ່ອີ່ຫຼ້າ? ໂອ້ ແມ່ດຽວນີ້ແຫຼະ ຄວາມເປັນຕາແພງເນາະ ລູກໄກ່ ຄັກອີ່ຫຼີພີ່ນ້ອງເອີຍ. ກຳລັງໃຫຍ່ ໄກ່ເພິ່ນກໍໄດ້ ເອົາມາສຸນຢູ່ຕະຫຼາດ ລວມເບິດປະມານ 40-50 ພຸ້ນລະວະ ທັງໄກ່ນ້ອຍໄກ່ໃຫຍ່. ໃຫ້ຊ່າງເພິ່ນ ຄົນກໍຍັງມີບ່ອນຢູ່ເນາະ ໄກ່ກໍຕ້ອງມີບ່ອນຢູ່ຄືກັນແຫຼະ. ມັນກໍຢາກມີບ່ອນຢູ່ຄືກັນ. ໂດຍ ໄກ່ກໍດີ. ແມ່ນ ແມ່ນ ລ້ຽງແລ້ວມັນກໍຢູ່ນຳຄົນເນາະ. ນ້ອງນາງນີ້ຍິ້ມເປັນແປ້ນນະ ຈັ່ງໃດຍິ້ມຄືບໍ່ຮຸບແທ້ອັນນີ້. ດີໃຈອີ່ຫຼີເດີ ເຫັນລົດພໍ່ໃຫຍ່ອັນນັ້ນວ່າ ເຮີ ວ່າລາວມາສົ່ງອີ່ຫຍັງເນາະ. ມີຄວາມຫວັງບໍ່? ມີຄວາມຫວັງຕະຫຼອດເລີຍ ຄັນວ່າເຫັນລົດລາວນີ້ຈື່ນຕະຫຼອດ. ຄັນວ່າເຮົາເຮັດຄອກເຮັດຫຍັງແລ້ວ ເຮົາກໍຍ້າຍອອກໄປຫັ້ນນະເນາະ ພໍໄດ້ໄກ່ມັນນອນ. ແຕ່ວ່າໄກ່ກໍຕ້ອງໄດ້ອອກໜ້າປະຕູພຸ້ນແຫຼະເນາະ. ແມ່ນລະ ແຕ່ວ່າຄັນວ່າບໍລິເວນນີ້ກະ ມັນກະອັນນັ້ນ ຫາກິນແຖວນີ້ແຫຼະ. ໂດຍ ໄກ່ກໍໄດ້ ໄກ່ 40-50 ມັນກໍຫຼາຍເດ້ພີ່ນ້ອງ. ກາງເວັນກໍປ່ອຍເຂົ້າປ່າເນາະ ກາງຄືນມາກະ ບໍ່ເຂົ້າແລ້ວ ເຂົ້າລົກເຂົ້າຄອກ ເຂົ້າແລ້ວປາກໍໄດ້. ຄືຄວາມໝາຍເຈົ້າຊິລ້ຽງຂັງໄວ້ເລີຍບໍ່ ຄັນວ່ານະ? ຂັງກະຂັງເຂົ້າຄອກແດ່ ຍາມປ່ອຍກໍປ່ອຍໃນເດີ່ນອັນນີ້ແຫຼະ. ໂດຍ ໂດຍ ມັນກໍອອກບໍ່ໄດ້. ລະວັງແຕ່ຂີ້ເປັດຂີ້ໄກ່ແຫຼະບາດນີ້ເນາະ ລ້ຽງໄກ່ຫຼາຍກໍດີຄືກັນ ລະວັງເອົາຫັ້ນແຫຼະ. ໂດຍ ເຊັດເອົາເນາະ. ເຊັດເອົາ ບໍ່ ມັນກໍບໍ່ຂຶ້ນດອກເຮືອນ. ກາງເວັນນີ້ກະເຂົ້າປ່າກໍໄດ້ ກາງຄືນກໍມານອນ ເພາະວ່າຢູ່ພີ້ມັນກໍບໍ່ມີເດ້ ປວກອີ່ຫຍັງກະເນາະ. ບໍ່ມີປວກ. ບໍ່ມີແລ້ວ ຢູ່ໃນພີ້ມັນກໍມີແຕ່ເດີ່ນແປນເບິດ ມີແຕ່ວ່າໃຫ້ເຂົ້າປ່າ ກາງຄືນກໍເອົາມານອນ. ບໍ່ໄດ້ເສຍບໍ່ຊັ້ນລະ? ບໍ່. ຢູ່ຫັ້ນຫັ້ນໃດ? ຍັງ ແຕ່ວ່າກໍຍັງບໍ່ໄດ້ກວດເບິ່ງອີກເທື່ອໜຶ່ງ ເພາະຢ້ານເຂົາຍິງ. ເຂົາຊິວ່າໄກ່ປ່າເດ້ຫະ. ຂອງເພິ່ນກໍນັບບໍ່ໄດ້ແລ້ວເນາະ ມັນຢູ່ໃນດິນ ມັນຫຼາຍຢູ່ເນາະ. ແມ່ນ ແມ່ນໆ. ໄປ ດຽວເຮົາໄປເບິ່ງຄອກໄກ່ກ່ອນນ້ອງນາງເນາະ ວ່າເຮົາຊິເຮັດແບບໃດພີ່ນ້ອງເອີຍ. ສັງກະສີ 10 ແຜ່ນພີ່ນ້ອງເອີຍ ບ່າວພາມີຊື້ມາ. ດຽວໃຫ້ຊ່າງເພິ່ນມາເບິ່ງກ່ອນ ເພາະວ່າຈັກໜ່ອຍຊິໄປສັ່ງໄມ້ມາເຮັດອັນນັ້ນພີ່ນ້ອງເອີຍ. ນີ້ແຫຼະເນາະ ປະມານນີ້ແຫຼະ ເລົ້າໄກ່ເພິ່ນກໍໄດ້ 10 ແຜ່ນ ເພາະວ່າຊ່າງວ່າເອົາ 10 ແຜ່ນວ່າ ເອົາສັງກະສີ 10 ຟຸດເນາະ. ສັ່ງລະຫ້າແຜ່ນ ຫົກແຜ່ນ. ໂດຍ ແຜ່ນອັນນີ້ສວນ 10 ແຜ່ນອັນນີ້ຮະ ຂ້າງລະຫ້າແຜ່ນ. ໄກ່ຫຼາຍແນ່ເນາະ ໄປແຊັກໄປທາງໜ້ານະ ສອງເສົາ. ແຊັກອອກມາອີກ ມັນແຄບໂພດແລ້ວ ຄັນຊິອັນນັ້ນ. ໂດຍ ໂດຍ ມັນຈະກວ້າງເຕີບ. ເພາະວ່າໄກ່ເຈົ້າຫຼາຍແນ່ແມ່ເອີຍ. ໄກ່ຂັງເດ້. ໂດຍ ຄັນເຮົາຂັງ ເຮົາກໍຂັງ. ກະ ເຮົາກໍສະໜັບສະໜູນຢູ່ໄດ໋ ລ້ຽງໄກ່ນີ້ເນາະ ມັນກໍເປັນທີ່ວ່າຕໍ່ອາຊີບເຮົາວ່າເລີຍກະ ບໍ່ມີເງິນກໍຂາຍ ສຽມຖືກເຈົ້າຂອງເດ້ຫັ້ນລະ ເຂົ້າໄປຮົ່ມໄປ ຈັກໜ້ອຍເປັນໄຂ້ຫະ. ເຂົ້າໄປຮົ່ມໄປຢູ່ໄປໝົກໄປ. ໂດຍ ຕໍ່ມາອີກສອງເສົາເນາະ. ຈຳນັ້ນແຫຼະ ໃສ່ສອງເສົາ ເອົາໄປຕັດມື້ໜ້າ ເພິ່ນເອົາໄປໃສ່ປະຕູອີກລະ ຢ້ານມັນອັນ ມັນເສົາມັນບໍ່ຊື່. ເພິ່ນນະ ຊ່າງເພິ່ນວ່າເອົາໄປໃສ່ໃຫ້ມັນຊື່ ມັນເສົາມັນຄົດ. ໂດຍ ຕັດ ຢາກຕັດມື້ນະຫັ້ນເດ້ ກັບນ້ອງນາງຫັ້ນບໍ? ຕະກີ້ວ່າຊິເອົາມາ ມີແຕ່ຫາແຊມໃສ່ ຄັນມັນບໍ່ແໜ້ນກໍໄດ້. ມັນນີ້ໃສ່ເສົາໜຶ່ງຫັ້ນ ເສົາໜຶ່ງ ອັນນີ້ ເອົາຕົວນີ້ອີກ. ໂດຍ ເສົາໜຶ່ງ ນີ້ໄດ້ແລ້ວເດ້ ຕົວນີ້ກໍໄດ້. ແມ່ນໆ ເພາະວ່າຄອກໄກ່ມັນກໍຕ້ອງກວ້າງແດ່ເນາະ ໄກ່ມັນກໍຊິໄດ້ນອນສະດວກສະບາຍ. ເພາະຝາກະຈາດນີ້ ແມ່ເພິ່ນວ່າມາໃຫ້ຊ່າງເພິ່ນຂັງ ແບບວ່າທາງໜ້າແລ້ວເຮົາໃສ່ອັນນາງຫັ້ນນະ ເພາະວ່າຄັນເຮົາຊິໃສ່ນາງເບິດແຫຼະ ມັນຊິອັນ ມັນໂລ່ງໂພດ ມັນໂລ່ງໂພດແຫຼະ ຄົນຊິເຫັນ ຄົນຊິເຫັນ ແລ້ວກະເອົາໄວ້ແບບວ່າທາງອອກນີ້ນະແມ່ ທາງອອກເຮົາກໍໃສ່ນາງເອົາ. ໂດຍ ແລ້ວທາງຂ້າງໆມັນກໍ ເຮົາກໍໃສ່ຝາກະຈາດເອົາ ເພິ່ນວ່າ. ມັນບໍ່ຫຼໍ່ຕາເຂົາປານໃດເນາະ. ແມ່ນ ເພາະວ່ານະມັນກໍໃກ້ປ່າແດ່ພີ່ນ້ອງເອີຍ. ໄກ່ນ້ອຍພີ່ນ້ອງເອີຍເນາະ ລາວກໍໄດ້ ສ່ວນຫຼາຍໄກ່ນ້ອຍບໍ່ຫຼາຍຫະແມ່? ໄກ່ນ້ອຍຫັ້ນແຫຼະ ນ້ອຍກໍພໍປີ້ງມົນກໍມີ ພໍປີ້ງມົນ. ໂອ້ເນາະ ເປັນຕາຂໍໄປປີ້ງແທ້. ແຕ່ລ້ຽງມານີ້ກິນແດ່ລະບໍ່ໄກ່ ຫຼືວ່າຍັງບໍ່ໄດ້ກິນຈັກເທື່ອ? ກໍກິນຢູ່ເນາະ. ກິນຢູ່ ແຕ່ບໍ່ດຸ. ກິນແດ່ບໍ່ດຸ ຢ້ານມັນໝົດຫັ້ນແຫຼະ. ເສຍດາຍ ເຮົາລ້ຽງມາເພື່ອມັນຊິໃຫຍ່. ໄກ່ປ່າມັນກໍເໝາະສົມຢູ່ນ້ອງເອີຍ ຄັນເຮົາໃຫ້ເພິ່ນນອນຄອກນອນຄອນອີ່ຫຍັງ ເຮັດຮັງມັນໃຫ້ມັນຄັກແນ່ກະ ມັນກໍເຄີຍຫັ້ນນະ. ໂດຍ ຄ່ຳມາມັນກໍມາ ຄ່ຳມາມັນກໍມານອນ. ຄັນວ່າມີໄກ່ອັນ ວ່າໄກ່ແມ່ໄກ່ຫຍັງແບບໂຄ ຄວາມຊິພັກກະຢູ່ພຸ້ນກະອີ່ແມ່ລາວເຮັດຮັງໃຫ້ບັກຫຼາຍໆ. ເອີ ນີ້ກະຫາຄູ່ຂາດ ເພາະວ່າອັນຊິໃຫ້ ຢູ່ຮັງເກົ່າມັນນະ. ຕ້ອງເຮັດຮ້ານໄວ້ຄັກແນ່ພີ່ນ້ອງເອີຍ ຄ່ອຍເປັນຄ່ອຍໄປຫັ້ນແຫຼະ. ຫຼັກໆກະຄືພໍໄດ້ໄກ່ມັນນອນກ່ອນ ລາວກະມີໄກ່ນີ້ແຫຼະ ພໍໄດ້ເບິ່ງ. ມັນເຮັດນຳຫຼັງກະໄດ້ດອກ. ໂດຍ. ນ້ອຍສ່ຳໃດສ່ຳໜຶ່ງ. ແມ່ນໆ. ຄົນເຮົາຖ້າວ່າມີແຕ່ເຮືອນ ມັນກະຄືວ່າອ້າງວ້າງໂພດ ມັນຕ້ອງມີແນວລ້ຽງແນວ. ໂດຍ. ມີໄກ່ຍັງວ່າສະບາຍ ຕື່ນມາເກືອໄກ່. ແມ່ນ. ມາໄລ່ເຂົ້າ. ຜູ້ໃຫຍ່ຫຼາຍທ່ານນີ້ກະມັກເດ້ພີ່ນ້ອງ ມັກລ້ຽງໄກ່ເນາະ ແລ້ວກະມັກສະໜັບສະໜູນ ແຕ່ວ່າບາງທ່ານກະບໍ່ຄືກັນເນາະພີ່ນ້ອງເນາະ. ແຕ່ວ່າສຳລັບຂ້ອຍກະຢາກແນະນຳໃຫ້ລ້ຽງໄກ່ລ້ຽງຫຍັງ ມັນກະ ມັກລ້ຽງ ມັນກະຢູ່ນຳມັນກະຄືວ່າມີຄວາມສຸກ ໄດ້ເວົ້າໄດ້ວ່ານຳມັນ. ພໍໄດ້ເກືອເນາະ ຍາມມື້ເຊົ້າມາກະໄດ້. ໄກ່ມັນ ໄຂ່ມັນອອກ ເບາະອອກມາກະມີໄຂ່ຈ້າງຮັງກະພໍໄດ້ຕົ້ມ. ໂດຍ ໂດຍ. ຍາມກະຊັງວຽກງານຈຳເປັນຫຍັງກະພໍໄດ້ໄກ່ໃນຄອກແຫຼະພີ່ນ້ອງເອີຍ. ບໍ່ສູງບໍ່ຕ່ຳພໍດີພີ່ນ້ອງເອີຍ ໄມ້ອັນນີ້ເນາະ. ນີ້ ພໍດີອັນນີ້ພຽງຫົວບ່າວພາມີ ອຸ້ຍ ພຽງຫົວບ່າວພາມີອັນນີ້. ຕ່ຳຫຼາຍກະມີ ພໍດີແຫຼະ ເພາະວ່າເພື່ອຕໍ່ໄປເຮັດຮ້ານເຮັດຫຍັງໄວ້ໃຫ້ໄກ່ງອຍ. ຄັນຢູ່ໃນຂີ້ດິນກະບໍ່ໄດ້ເດ້ພີ່ນ້ອງເອີຍ ຟັກໄຂ່ຟັກຫຍັງເນາະ. ຮັກຊ່າງເພິ່ນບໍ່ທັນມານັ້ນບໍ່ລະ? ຍັງບໍ່ມາເຄັ່ງອັນນີ້ເດ້ ເພາະວ່າຂ້ອຍໂທຫາເພິ່ນເຊົ້ານີ້ເພິ່ນ ເພິ່ນມາເຮັດແລ້ວເດ້ ມາເພິ່ນແລ້ວແລ້ວ. ອັນນີ້ໃດ? ເພິ່ນມາຕອກ. ໂອ້ ເຄັ່ງອີ່ຫຼີຊະເນາະ ເບິ່ງແດ່ພີ່ນ້ອງເອີຍ. ເພິ່ນແລ້ວແລ້ວອັນນີ້ ຍັງແຕ່ທາງໜ້າ ສະແດງວ່າ ດຽວເຮົາຈົບຄລິບນີ້ແລ້ວເຮົາຊິໄປຊື້ໄມ້. ໂດຍ ຍັງແຕ່ປະຕູທາງ ໂອ້ ມື້ນັ້ນຄືບໍ່ແໜ້ນເນາະ ມື້ນີ້ລົດຄືແໜ້ນຄັກແທ້. ອັນນີ້ອັນເສີມໃສ່ໄມ້ອັນນີ້. ໂດຍ ເສີມໂລດແມ່. ເສີມໃສ່ ອັນເຂົ້າໄປປ່າເຂົ້າໄປຫຍັງກະເຫັນໄມ້ກະຕັດມາເສີມໃສ່ ເສີມໃສ່ນຳ. ແໜ້ນໃຜກະແໜ້ນດິນເຮົານີ້ແຫຼະເນາະຫຼານເນາະ. ໂດຍ. ເສົາມັນເຫັນມັນເຫຼືອ ເສົານ້ອຍເສົາເລັກມັນກະມາ ດີແຫຼະແມ່ເອີຍ ຮູ້ຈັກເຮັດ. ໄປເບິ່ງອັນນັ້ນອີກລະ ທາງໜ້າພຸ້ນເນາະ. ໂອ້ ເພິ່ນເຮັດແລ້ວແລ້ວຊະເນາະ ບ່າວພາມີມາບໍ່ທັນພີ່ນ້ອງເອີຍ. ເພິ່ນມາຕອນເຊົ້າມື້ວານ. ມັນແດດເນາະ. ໂອ້ ເພິ່ນວ່າໂທຫາເດີ ເພິ່ນວ່າ. ປູກແລ້ວພີ່ນ້ອງເອີຍ ລາວກະໄດ້. ໝາກອຶບໍ່ນີ້ແມ່? ໝາກອຶ ວ່າຢາກໃຫ້ມັນລາມໄປຍຳນຳດິນນີ້ແຫຼະ. ເອົາ ປູກໂລດເນາະ. ໂອ້ ອອກເລີຍຄັກອີ່ຫຼີພີ່ນ້ອງເອີຍ ແໜ້ນຄັກອີ່ຫຼີອັນນີ້. ໂອ້ ຕະກີ້ພັດບໍ່ລຶ້ງກັບຊ່າງເລົາ ຂ້ອຍກະໄດ້ ຂ້ອຍຈ້າງເຂົາ 3000 ຜູ້ເຄັ່ງນາງໃນດິນຂ້ອຍນະ ເຂົ້າໄດ້ຮອດແບ້ພີ່ນ້ອງເອີຍ. ຄັກແລ້ວ ຄັກແລ້ວ. ມາເຮັດແຕ່ປະຕູພຸ້ນແຫຼະ ລະວ່າ. ໂອ້ ອັນດຽວເຮົາຊິໄປຊື້ໄມ້ກັບນ້ອງນາງຈັກໜ່ອຍ. ອັດຊົ່ວຄາວກ່ອນບໍ່ນີ້ນາງ? ແມ່ນ. ລອງເບິ່ງດູຫາ. ອັນນ້ອງຢ້ານໝາເຂົາເຈົ້າເຂົ້າມາກາງຄືນ. ໂອ້ ເຈົ້າກະຄວາມຄິດດີເນາະ. ກະເລີຍຕອກໃສ່ຊະວ່ານີ້ເບິ່ງວ່າ. ຊ່າງເພິ່ນໄລ່ໄມ້ຫັ້ນແຫຼະ. ໂອ້ ເກາະໃສ່ນຳອັນນີ້ ເກາະໃສ່ກະປູດອັນນີ້ແຫຼະ. ເສົານີ້ຄືຢາກເຊແທ້ເນາະ ອັນນີ້ຮະ. ເອົາ ຫາກະເອົາມາໃສ່. ມາໃສ່ຊົ່ວຄາວ. ກາງຄືນກະພໍມັນບໍ່ອັນ ພໍອັດໄວ້ເນາະ. ແມ່ນ ແມ່ນ ນ້ອງເອີຍ ເຮັດ ບໍ່ ພໍມີຢູ່ນອກ. ເຈົ້າຕ້ອງເປີດຂ້ອຍເຂົ້າໄປນຳເດ້. ໂດຍ. ຕັນກັນແລ້ວບັດ. ແລ້ວກະຄວາມຄິດດີຢູ່ໄດ໋ພີ່ນ້ອງ ນ້ອງນາງກະໄດ້. ໂອ້ ກວ້າງຢູ່ໄດ໋ດິນດອນລາວກະພີ່ນ້ອງເອີຍ ແຕ່ເພິ່ນຊື້ໃຫ້ຄົນເນາະ ກະມີອັນນີ້ກະກວ້າງຄັກຢູ່ພີ່ນ້ອງເອີຍ. ໄປຊະເນາະ ດຽວອ້າຍຊິໃຫ້ຂອບຄຸນຂອບຄຸນເຂົ້າໄປໃນພຸ້ນແຫຼະພີ່ນ້ອງເອີຍ. ຕັ້ງແຕ່ເຮືອນນອນເຮືອນໃໝ່ ຝັນດີຝັນເດັ່ນຢູ່ບໍ່? ບອກແດ່ເນາະ ຝັນກະໄດ້ ບໍ່ແມ່ນຊິລັກຊື້ເອງ. ເອົາ ພີ່ນ້ອງເອີຍເນາະ ກວດໝວກກ່ອນເດີ ຮ້ອນ ອອກແດດຈັ່ງຊິໃສ່. ວານນີ້ຄືຊິຖາມຫາບ່າວພາມີເນາະ ບ່າວພາມີບໍ່ໄດ້ມາຫາ. ຄອງຢູ່ແລ້ວ. ລະໄປໃສເນາະ? ມີແຕ່ສ່ຽວລາຕີຈະບໍ່ມາວານນີ້. ແມ່ນ ກັບສະແລມມາວານ. ໂດຍ. ມາ ເຂົ້າມາເບິ່ງຫັ້ນແຫຼະ. ຫັ້ນແຫຼະເນາະ ນ້າບ່າວກະຊື້ຜ້າກະຈາດຫົກແຜ່ນ. ໂດຍ. ເນາະ ແລ້ວກະສັງກະສີ 10 ແຜ່ນ ພີ່ນ້ອງເອີຍ. ທໍ່ ທໍ່ແດ່ 25 ແມັດ. ໂດຍ. ໃຊ່ແລ້ວ ຕະປູຫັ້ນລະ. ຕະປູ ແລ້ວກະບານພັບ ຕະປູຫົກ ຕະປູຫ້າ ຕະປູອັນນີ້ບານພັບເນາະ ເປັນເງິນຂອງພໍ່ໃຈດີເດີ ຜູ້ເພິ່ນຊື້ນາງໃຫ້ເຈົ້ານີ້ແຫຼະ. ໂດຍ. ກະເລີຍວ່າອັນ ພໍ່ກໍຢາກຊ່ອຍແມ່ ທັງແມ່ທັງອັນນັ້ນກໍຢາກຊ່ອຍ ກໍເລີຍວ່າ ເອົ້າ ເປັນຄລິບດຽວຊະເນາະ. ໂດຍ ແລ້ວກໍສັງກະສີ ຝາກະຈາດ ທໍ່ນັ້ນເປັນແມ່ໃຈດີ ຜູ້ເພິ່ນຊ່ອຍເຫຼືອເຈົ້າຜ່ານມາຫັ້ນແຫຼະນ້ອງເອີຍ. ໂດຍ ແມ່ຮັກຂອງບ່າວພາມີນີ້ແຫຼະ ກັບພໍ່ຮັກເນາະ ເພິ່ນຊ່ອຍມາ. ໂດຍ ທີ່ວ່າສັງກະສີນີ້ ເປັນແມ່ທ່ານດຽວກັນ ທີ່ວ່າຊື້ທີ່ຊື້ທາງເຮັດບ່ອນຢູ່ບ່ອນເຊົາໃຫ້ເຈົ້າ. ໂດຍ ເພິ່ນກໍວ່ານ້ອງນາງຍັງມີບ່ອນນອນເນາະ ໄກ່ກໍຕ້ອງມີເດ້ບັດນີ້. ໄກ່ ພາສາໄທກໍເອີ້ນເລົ້າໄກ່ຫັ້ນແຫຼະພີ່ນ້ອງ. ແມ່ນ ເຮັດບ່ອນເລົ້າໄກ່ ຫຼົບແດດຫຼົບຝົນ ອີ່ຕົນເພິ່ນໄກ່ກໍໄດ້. ແມ່ນ ດີແມ່ເອີຍ ເຮົາມານີ້ບໍ່ແມ່ນເຮົາຍ້ອງໄດ໋ເນາະ ເຫັນຫຼາຍຄອບຄົວພີ່ນ້ອງເອີຍ ຄືຊ່ອຍແລ້ວແບບ ຖ້າແຕ່ເພິ່ນຊ່ອຍຫັ້ນນາ. ໂດຍ ອັນນີ້ເຮົາຍັງດີ້ນລົນແຫຼະ ລ້ຽງເປັດລ້ຽງໄກ່ ມັນກໍສາມາດຕໍ່ອາຊີບເຮົາໄດ້. ໂດຍ ຫັ້ນແຫຼະ ແກ້ ແມ່ນ ແມ່ນ ແຄ່ພໍແບບວ່າບໍ່ມີເງິນ ສົມມຸດເຈັບເປັນມາກໍມີໄກ່ໃນຄອກ ກໍຈັບໄກ່ຂາຍເນາະ. ແມ່ນ ໄດ້ເທົ່າໃດກໍຢ່າຫັ້ນນະ ເຮົາບໍ່ມີເງິນໜ້ອຍ. ໂດຍ ເນາະຫຼະເນາະ ບໍ່ໄດ້ເງິນໃຫ້ຫຼານໄປໂຮງຮຽນ ແຕ່ລະມື້ ຍ່າງໄປອັນລ້າງຖ້ວຍພີ່ນ້ອງເອີຍ ກະບາບກະເບາະ. ແຕ່ວ່າເປັນໄປລ້າງຖ້ວຍຫັ້ນ ບໍ່ຈັກອັນເພິ່ນຍ່າງແຂ່ງແດດນະ ຈັ່ງເປັນໄຂ້. ຕາກະບາບ ກັບຍ່າງໄປໂຮງຮຽນແຕ່ລະມື້ກໍ ຍ່າງ ບໍ່ມີຈ້ອງບໍ່ອີ່ຫຼະ? ຄັນຈ້ອງຫັ້ນໃດ໋ ຍ່າງໄປໂຮງຮຽນ. ມີຢູ່ ແຕ່ວ່າລືມເອົາ ລືມເອົາ ອັນຈ້ອງນ້ອຍ ອັນ ໜ້າຊີດເບິດພີ່ນ້ອງ. ກິນແລ້ວບໍ່ເຂົ້າມື້ນີ້ຫະ? ແລ້ວ ເອື້ອຍຍ່າງໄປສົ່ງໂຮງຮຽນ ເຈົ້າຖືຈ້ອງມາ ເຈົ້າຍ່າງໄປໂຮງຮຽນ ເຈົ້າກາງຄັນຈ້ອງຄັນຮົ່ມຫັ້ນໄປ. ອີ່ຕົນເດ້ພີ່ນ້ອງເອີຍເນາະ ແຮງຈ່ອຍແຮງ ຈ່ອຍແຮງແຮງຫັ້ນນະ. ໂດຍ ສຸດທ້າຍນີ້ເນາະແມ່ເນາະ ຢາກໃຫ້ເຈົ້າກ່າວຄຳຂອບບຸນຂອບຄຸນເນາະ ອວຍພອນອວຍໄຊໃຫ້ທາງແມ່ໃຈດີເນາະ ແລ້ວກໍພໍ່ໃຈດີເດີ ຜູ້ເພິ່ນຊ່ອຍເຫຼືອເຈົ້າເຂົ້າມາມື້ນີ້. ໂດຍ ສາທຸ ຂໍຂອບພະຄຸນຜູ້ໃຫຍ່ໃຈດີເພິ່ນຢູ່ທາງໄກທີ່ມາອຸປະຖຳຄ້ຳຊູຄອບຄົວແມ່ ແລະ ນ້ອງນາງນີ້ແຫຼະ ພ້ອມດ້ວຍຫຼານໆ ສອງຄົນ ສາມຄົນ ທັງນ້ອງນາງນີ້ແຫຼະ. ໂດຍ ແນວໃດກໍຂໍຂອບມົກຂອບໃຈນຳຫຼາຍໆ ທີ່ມາອຸປະຖຳຄ້ຳຊູ ໃຫ້ເພິ່ນຢູ່ດີມີແຮງ ສຸຂະພາບແຂງແຮງ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານນີ້ແລ້ວ. ໂດຍ ແນວໃດກໍດີ ຂໍໃຫ້ເພິ່ນມີສຸຂະພາບແຂງແຮງ ສາທຸ ໃຫ້ໝັ້ນຂວັນຍືນເດີ ໃຫ້ຢູ່ດີມີແຮງ ສາທຸ ໂດຍ ສາທຸ ສາທຸ ຈັ່ງໃດກໍກາບຂອບບຸນຂອບຄຸນທັງແມ່ໃຫຍ່ໃຈດີກັບພໍ່ໃຫຍ່ໃຈດີຢູ່ທາງຕ່າງປະເທດເນາະ ທີ່ວ່າຊື້ຝາກະຈາດ ແລ້ວກໍສັງກະສີ ແລ້ວກໍພວກທໍ່ ພວກຕະປູຫຍັງເຄື່ອງໃຊ້. ໂດຍ ໂດຍ ກໍໃຫ້ເພິ່ນສຸຂະພາບແຂງແຮງ ຮ່າງກາຍເຂັ້ມແຂງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ພໍ່ກັບແມ່ໄດ້ສິ່ງນັ້ນເດີ ລວຍໆ ເຮັງໆ ປັງໆ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປ ປີໃໝ່ປີເໝືອນ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີ. ໂດຍ ໂດຍ ສາທຸ ໂດຍ ສາທຸ. ເອົາ ຈັ່ງໃດກໍນ້ອງນາງກໍສູ້ໆ ຄືກັນເນາະຫຼານເນາະ. ຖືວ່າເປັນເດັກຂະຫຍັນ ໂດຍ ຊ່ອຍເຫຼືອອັນເບິ່ງແຍງຍ່າພີ່ນ້ອງເອີຍ. ຜູ້ນີ້ກໍ ໂອ້ ເກັ່ງແທ້ໃດ໋ ຜູ້ນ້ຳຝົນນີ້ພີ່ນ້ອງ. ເຫັນວ່ານ້ອຍໆ ກໍນ້ອຍໝາກເຜັດຂີ້ໜູເພິ່ນວ່າ ເກັ່ງ ເກັ່ງຮອບດ້ານພີ່ນ້ອງເອີຍ. ການເວົ້າ ການສະແດງອອກ ວາງໂຕດີເນາະພີ່ນ້ອງເນາະ. ເພິ່ນເບິ່ງນຳສາວແຫຼງເພິ່ນກໍຫົວຕົວເອງ. ຫົວ ບໍ່ໄດ້ຊຶ້ງບໍ່ລູກ? ຊຶ້ງຢູ່ບໍ່? ບໍ່. ອ້າວ ເຈົ້າຄືບໍ່ຊຶ້ງນະ ບ່າວຄືຊຶ້ງຊະ? ເພິ່ນສະແດງແບບໜ້າມຸມໆຫັ້ນນະ. ໂດຍ ໂດຍ ເອົາເນາະ ຈັ່ງໃດຄລິບນີ້ກະຊິໄດ້ໄປຊື້ໄມ້ມາໃຫ້ຊ່າງເພິ່ນກ່ອນເນາະ ເພາະວ່າໃຫ້ມັນໄດ້ເປັນວຽກເປັນວຽກໄປຫັ້ນນະແມ່. ໂດຍ ໂດຍ ສະບາຍດີເດີຫຼ້າເດີ. ໂດຍ ພີ່ນ້ອງເອີຍເນາະ ຈັ່ງໃດບ່າວພາມີກໍຕ້ອງຂໍກາບຂອບບຸນຂອບຄຸນຫຼາຍໆເດີເນາະ ທາງພໍ່ໃຈດີ ແລ້ວກໍແມ່ໃຈດີເນາະ ທີ່ຊື້ທີ່ຊື້ທາງໃຫ້ນ້ອງນາງ ແລ້ວກໍໃຫ້ບ່າວພາມີຊື້ສັງກະສີຝາກະຈາດມາໃຫ້ເພິ່ນ. ພີ່ນ້ອງເອີຍ ກໍຂໍໃຫ້ຢູ່ດີມີແຮງ ພໍ້ແຕ່ຄວາມສຸກຄວາມຈະເລີນເດີ ທັງພໍ່ກັບແມ່ທີ່ວ່າຊ່ອຍເຫຼືອນ້ອງນາງເຂົ້າມາເນາະ ຜູ້ໃຫຍ່ໃຈດີສອງທ່ານ ພີ່ນ້ອງເອີຍ. ຂອບບຸນຂອບຄຸນ ຂໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄຳມຸ່ງມາດປາດຖະໜາເນາະ. ດຽວບ່າວພາມີຊິຂໍຈົບຄລິບ ພີ່ນ້ອງໄປຊື້ໄມ້ມາໃຫ້ຊ່າງກ່ອນເນາະ. ຝາກກົດໄລກົດແຊເດີພີ່ນ້ອງເດີ. ກ່າວຄຳວ່າ ສະບາຍດີ ສະບາຍດີ.